ເປີດພາບມາພີ່ນ້ອງເອີຍ ມື້ນີ້ກະມາເບິ່ງເຂົາເອົາເຂົ້າດິນເຮືອນຂອງອ້າຍບ່າວຕູນກັບນ້ອງບອງເພິ່ນເນາະ ກະມາຕໍ່ຄລິບອ້າຍບ່າວຕູນເລີຍ ມາເບິ່ງນຳກັນພີ່ນ້ອງເອີຍ. ກ່ອນອື່ນກະຫັນໜ້າຫັນຕາມາທາງນີ້ ກະຂໍກາບສະບາຍດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນເດີ ທີ່ເຂົ້າມາສູ່ຊ່ອງບ່າວມິກ ບໍ່ວ່າຊິເປັນຝັ່ງໄທ ຫຼື ຝັ່ງລາວ ຫຼື ຢູ່ຕ່າງປະເທດ ກະຍິນດີນຳເດີພີ່ນ້ອງເອີຍ ທຸກໆທ່ານທີ່ເຂົ້າມາ. ໄປພີ່ນ້ອງ ໄປເບິ່ງນຳກັນເລີຍ. ພີ່ນ້ອງ ນີ້ດິນປະມານສາມລົດໄດ້ຢູ່ພີ່ນ້ອງ. ມາຫາອ້າຍເພິ່ນເລີຍ. ໂອ້ ກາເຟພີ່ນ້ອງເອີຍ ເຕັມລົດຊິງ ຖືວ່າກາເຟເຂົາຍັງຫຼາຍພີ່ນ້ອງ. ກາເຟເດ້. ແມ່ນໆ ກາເຟ. ໄປລ້າງນະ ເຂົາເອີ ສະບາຍດີອ້າຍ. ໂດຍ ສະບາຍດີເດີ. ສະບາຍດີອ້າຍ. ບ່າວມິກ ຫຼໍ່ເນາະ ບອກຄົນໃນຮູບກັນຫຼໍ່ເນາະ. ຄົນໃນຮູບຫຼໍ່. ຜູ້ຕົວໃດ? ຜູ້ກາງ. ຜູ້ກາງ. ຜູ້ແກ້ມເນາະ. ເອົາໃຫ້ບ່າວມິກເພິ່ນໃຊ້ພີ່ນ້ອງ. ໂດຍ ໂຕເພິ່ນຜູ້ດີງາມ ບ່າວນົງໃຊ້ພີ້. ຍາວບໍ່? ຍາວ. ໂອ້ ບໍ່ ຍັງໂຕຢູ່ເຮືອນອີກ ນີ້ໂຕແມ່ພິມໃຫ້. ໂດຍ ໂຕຢູ່ເຮືອນກໍຍັງ ຊິໃຫ້ບ່າວມິກໃສ່. ໂດຍ ເພາະມັນຍາວເດ້ ໂຕສີດຳ ສີຂາວໂຕນັ້ນ. ເຈົ້າເດ້ ໄດ້ບໍ່? ໄດ້ຢູ່. ຍັງໃຊ້ຢູ່ບໍ່ດຽວນີ້? ໄດ້ຢູ່ ຢຸດກ່ອນກໍໄດ້. ຈະໄດ້ອ້າຍ ຄືບໍ່ເຫັນນ້ອງບອງມາມື້ນີ້? ໂອ້ ນ້ອງບອງບໍ່? ໂດຍ ໂດຍ. ມາຢູ່. ເພິ່ນໄປໃສລະ? ໄປຕຳ ຕຳຫຍັງ? ຕຳສົ້ມ ຕຳຫຍັງຫວາ? ສົ້ມໝາກ ກ້ວຍ. ໝາກກ້ວຍ. ໂອ້ ເດ້ ໃຫ້ເບົາ ຢູ່ເຮືອນເພິ່ນບໍ່? ພາໄປ. ໂອເລພາໄປເບິ່ງເດ້. ພາໄປຫານ້ອງບອງເລີຍ. ໄປຫານ້ອງບອງ ເພິ່ນຕຳໝາກກ້ວຍ. ເພິ່ນຕຳໝາກກ້ວຍ ໄປ. ພີ່ນ້ອງເອີຍ ໄປຫານ້ອງບອງຢູ່ເຮືອນບ່າວຕູນເພິ່ນ. ກຳລັງຕຳບໍ່? ແມ່ນ. ເອົາ ນີ້ໄມ້ ໄມ້ນີ້. ຄືໄມ້. ໂອເລພາໄປກໍໄດ້. ໃຫ້ບ່າວໂອເລພາໄປ. ໄດ້ ໄດ້. ພາໄປເລີຍລູກ. ໄປຫານ້ອງບອງ. ບ່າວມິກກໍບໍ່ທັນຮູ້ຈັກເຮືອນບ່າວຕູນນີ້. ໂດຍ ໂດຍ ໂດຍ. ກຳລັງຊິໄປ. ໄປພີ່ນ້ອງ. ພີ່ນ້ອງ ກໍມາຮອດເຮືອນບ່າວຕູນເນາະ. ນີ້ ສະບາຍດີ. ໃຫ້ອັນນັ້ນວ່າເຮົາ ຫາເຮົາ. ຜູ້ໃຫ້ນີ້ ຜູ້ສາວນີ້ ຜູ້ສາວໃຫ້. ສະບາຍດີເດີແມ່ເດີ. ໂດຍ ໂດຍ. ໂດຍ. ເຂົ້າໄປຫານ້ອງບອງຢູ່ເຮືອນຄົວພີ່ນ້ອງ. ໃສ ເພິ່ນຢູ່ໃສ? ທາງພຸ້ນບໍ່? ໂອ້ ຢູ່ນີ້. ໄປພີ່ນ້ອງ ເອົາຫານ້ອງບອງເພິ່ນ. ສະບາຍດີນ້ອງບອງ. ສະບາຍດີ. ໂດຍ ສະບາຍດີເດີ. ໂດຍ ໄປເຮັດຫຍັງນີ້? ຕຳອີຫຍັງເຂົາເອີ້ນນີ້ ຊິຕຳໝາກກ້ວຍ. ໂອ້ ຕຳໝາກກ້ວຍ. ໂດຍ ດີ ໂອ້ ອ້າຍອານົງເພິ່ນມາຢາມ. ພໍດີເລີຍພີ່ນ້ອງເອີຍ ມາພໍ້ເພິ່ນ. ແຊບຢູ່ບໍ່? ຈັກເດ້. ຢູ່ເຮືອນຄົວເນາະ ທາງຫຼັງເຮືອນນີ້ ເພິ່ນມາຕຳ ເຂົາເອີ້ນວ່າໝ່ຽງໝາກກ້ວຍເນາະ. ໂດຍ. ໂອ້ ເອົາແຊບໆເດ້. ບໍ່ເຄີຍຕຳໝາກກ້ວຍ. ກຳລັງຕຳບໍ່? ໂດຍ. ໂອ້ ເພິ່ນກໍບໍ່ເຄີຍຕຳໝ່ຽງໝາກກ້ວຍພີ່ນ້ອງ. ຄັ້ງແລກເລີຍ. ໂອ້ ຄັ້ງແລກກະຄືຊິແຊບຢູ່ດອກ ຕຳເບິ່ງນີ້. ບໍ່ແຊບ ພີ່ນ້ອງ. ໂອ້ ຊອຍເປັນເສັ້ນເອົາເນາະ. ໂດຍ. ພີ່ນ້ອງເອີຍ ແລ້ວນີ້ຊິເອົາໄປພຸ້ນເລີຍບໍ່? ໂດຍ. ໂອ້ ບໍ່ຮ້ອນແດດບໍ່ ນັ່ງຢູ່ນີ້ ຕຳຢູ່ແດດນີ້? ກະແດດຢູ່. ເບິ່ງນ້ອງບອງຕຳໝ້ຽງໝາກກ້ວຍຄັ້ງແລກພີ່ນ້ອງ. ບໍ່ເຄີຍຈັກເທື່ອເນາະ. ໂດຍ. ອໍ ຈັກຊິແຊບຫຼືບໍ່ແຊບ ບໍ່ຮູ້ເດ້. ກໍລອງເບິ່ງເນາະ. ຢາກ ເຂົາຕຳເຜັດບໍ່? ເອົາ ຊິແມ່ນເອົາເຜັດໆນີ້ແຫຼະ ຕຳເບິ່ງ. ອ້າຍຫັ້ນເຄີຍກິນບໍ່? ຕຳໝ້ຽງນີ້ບໍ່? ໂດຍ ຕຳແບບນີ້ນີ້. ເຄີຍລະ ເຄີຍກິນ. ຊັ້ນກໍອ້າຍລອງເດີ ຄືນ້ອງນີ້ບໍ່ຮູ້ລົດຊາດເລີຍ ເພາະວ່າບໍ່ເຄີຍກິນເດ້. ໂອ້ ເຄີຍກິນ ເຂົາຕຳໃຫ້ກິນ ເຄີຍ. ກໍບໍ່ເຄີຍຕຳຄືກັນ. ຈະໄດ້ ບໍ່ຮູ້. ເອົາ ອ້າຍລອງເບິ່ງ. ລອງໄດ້ບໍ່? ໄດ້. ໄດ້. ນີ້ພີ່ນ້ອງ ຊີມເບິ່ງ. ຄັນວ່າຍັງຊິເຕີມຫຍັງກໍບອກເດີ. ໂທດເດີພີ່ນ້ອງເອີຍ ຢາກສະໝັກກິນຕຳໝາກກ້ວຍ. ຢາກສະໝັກໜ້ອຍໜຶ່ງ. ແນວໃດ? ປາແດກໃສ່ຫຼາຍຢູ່ບໍ່? ຍັງເຕີມປາແດກບໍ່? ໃສ່ແປ້ງນົວກໍໄດ້. ແປ້ງນົວນີ້ໃສ່ຫຼາຍແລ້ວ. ຄືຢາກຫວານແດ່ເນາະ. ແລ້ວກໍເຕີມປາແດກກໍໄດ້. ເຕີມປາແດກເອົາກໍໄດ້. ໃສ່ສ່ຳໜຶ່ງ ຈັກໜ້ອຍເຄັມນີ້. ພໍເນາະ ສ່ຳນີ້. ພໍແລ້ວສ່ຳນີ້. ຕອນທີ່ອ້າຍອານຸບອກໃຫ້ຕຳນີ້ ນ້ອງຈົນງົງ ຕຳໄດ້ແນວໃດ ເພາະວ່າບໍ່ເຄີຍ. ງົງຄືກັນເນາະ. ປົກກະຕິນີ້ເຄີຍກິນແຕ່ສົ້ມອີ່ສັງບໍ່? ປົກກະຕິນີ້ເຄີຍຕຳແຕ່ຕຳໝາກແຕງ ແລ້ວກໍຕຳໝາກຫຸ່ງ. ໂອ້ ຕຳເຂົ້າປຸ້ນ. ນີ້ກຳລັງຄັ້ງແລກເນາະ ທີ່ທາງອ້າຍບ່າວອານົງເພິ່ນໃຫ້ນ້ອງບອງຕຳໝ້ຽງໝາກກ້ວຍໃຫ້ກິນພີ່ນ້ອງ. ຕຳໝົດເລີຍຊະເທີນ. ຕຳໝົດກໍໄດ້. ກິນໝົດຢູ່ບໍ່ນີ້? ກະເຂົາເດ້ຢູ່ນີ້ ບໍ່ ເຂົາບໍ່ກິນບໍ່? ກິນ. ເຂົາຕິ່ມເຂົາກິນ. ຢ້ານແຕ່ແຈ່ວນີ້ບໍ່ພໍ. ພໍດີເລີຍສ່ຳ. ບໍ່ຢາກເຂົ້າກັນເນາະ ຍັງຕຳບໍ່ທົ່ວ. ບໍ່ ຄັນຄົກໃຫຍ່ງ່າຍຕຳເນາະ. ຄົກນ້ອຍ. ອັນນີ້ມັນຄົກນ້ອຍ ຕຳຍາກ. ຕຳຍາກນີ້. ຄິດວ່າຕຳຢູ່ໃນຫ້ອງ ໃຫ້ຊີມອີກ ລອງເບິ່ງ ຈະໄດ້ ຍົກໂປ້ ບໍ່ຮູ້ລົດຊາດ ຍົກໂປ້ເລີຍ. ເອົາ ກະອ້າຍລອງເບິ່ງ ເພາະວ່າອ້າຍນັ້ນເຄີຍກິນ ຊິຮູ້ແມ່ນແນວໃດ. ເຄີຍກິນກະດົນແລ້ວ ບໍ່ເຄີຍດຽວນີ້. ສ່ວນນ້ອຍໄດ້ຊິມີເຂົາຕຳໝ້ຽງໝາກກ້ວຍໃຫ້ກິນ. ອ່ະ ລອງເບິ່ງອີກພີ່ນ້ອງ. ຍັງເຕີມຫຍັງບໍ່ ຫຼືວ່າປາແດກບໍ່ພໍ? ໂອເຄເລີຍ ຜ່ານແລ້ວ. ຕົວ ຜ່ານ. ໃສ່ປາແດກອີກໜ້ອຍໜຶ່ງກໍໄດ້. ໃສ່ປາແດກອີກບໍ່? ໂດຍ. ຢາຄືວ່າໂອເຄແລ້ວ. ໂອເຄ ສ່ຳນີ້ກໍ ແຕ່ວ່າຢາກໄດ້ຄວາມເຂັ້ມຂຸ້ນນະ. ຕື່ມປາແດກອີກພີ່ນ້ອງ. ຄັນຕຳຊິໝຸ່ນອີກ. ແລ້ວຊິຖືໄປຈັ່ງໃດນີ້ ຍ່າງໄປບໍ່? ຍ່າງ. ອໍ ຈັ່ງງ່າຍເນາະ. ກໍບໍ່ໄກ ແຕ່ນີ້ໄປຫາຫັ້ນກໍປະມານ 40-50 ແມັດນີ້ແຫຼະເນາະ 40 ແມັດນີ້ເນາະ ໄດ້. ນ້ອງບໍ່? ບໍ່ ແຕ່ເຮືອນນີ້ໄປຫາພຸ້ນນະ ວ່າຊິເອົາໄປກິນຢູ່ພຸ້ນ. ເອົ້າ. ອໍ ໂອເຄແລ້ວສ່ຳນີ້. ໂອເຄ ກໍເສີບເລີຍ ເສີບໃຫ້ທາງອ້າຍບ່າວຕູນເພິ່ນ ເພິ່ນລໍຖ້າຢູ່ເດ້ ຢາກກິນສີມື ຢາກກິນສີມືນ້ອງບອງ. ໂດຍ ໂດຍ. ແຊບຫຼືບໍ່ແຊບ ຖ້າເບິ່ງເດີ. ບ່າວມິກຊີມນີ້ຖືວ່າຜ່ານພີ່ນ້ອງ ຖືວ່າ ດຽວຊິເບິ່ງອ້າຍອານຸງຊີມອີກ ເປັນຈັ່ງໃດ. ກຳລັງຕັກໃສ່ຖ້ວຍພີ່ນ້ອງ ຊິພຸ້ນລະ ໄປກິນຢູ່ພຸ້ນລະ ໄປຖ້າເພິ່ນຂົນດິນມາພີ່ນ້ອງ ມາກຳລັງໄດ້ສາມລົດເດນີ້ ຖ້າອີກພີ່ນ້ອງ ກໍເລີຍມາຫານ້ອງບອງ ມາຫາຕຳສົ້ມຖ້າ. ມື້ນີ້ແຕ່ງໂຕເປັນພິເສດເນາະ. ນ້ອງບໍ່? ໄປ ລົງທາງໃດນີ້? ທາງນີ້ເລີຍບໍ່? ໄປແຈລົດບໍ່? ຕະເບາະລົດ ຕາກະທົງ ກະທົງ ກະທົງ ຕະເບາະລົດ ມາກະທົງ ເກະໆ ແມ່ດອກໂຊ ເອົາ. ລ້າງກ່ອນ ອະນາໄມກ່ອນພີ່ນ້ອງ ລ້າງຄົກລ້າງສາກກ່ອນເພິ່ນວ່າ. ຕຳໝາກກ້ວຍພີ່ນ້ອງ ສີມືນ້ອງບອງມື້ນີ້. ອາກາດມື້ນີ້ແດດພີ່ນ້ອງເອີຍ ຮ້ອນຫຼາຍ. ໄປ ໄປ ໄປເລີຍຫຼືບໍ່? ບ່ວງ ໃສ່ບ່ວງບໍ່? ໃສ່ບ່ວງກໍໄດ້. ຄືວ່ານ້ອງກໍຍັງບໍ່ທັນຄຸ້ນປານໃດ. ຢູ່ນີ້ບໍ່? ໂດຍ. ອໍ ຈັກເທື່ອແລ້ວມາເຮືອນອ້າຍບ່າວຕູນ? ປະມານສາມເທື່ອ ສີ່ເທື່ອ ຫ້າຫົກເທື່ອນັ້ນແຫຼະ ແຕ່ກໍນ້ອງກໍບໍ່ເຄີຍແບບ ບໍ່ເຄີຍເຂົ້າໃນເຮືອນຄົວເນາະ. ໂດຍ. ອໍ ຊ້ອມໄວ້ແຫຼະໃນນີ້ ຫາກບໍ່ໄດ້ຊ້ອມດອກວ່າ. ອັນນີ້ຈົ່ງໃຫ້ແມ່. ຄືບໍ່ໄວ້ຢູ່ໃນເລີຍ ຢ້ານໄກ່ ໄວ້ຢູ່ໃນເລີຍ. ໄປພີ່ນ້ອງ ຊິພຸ້ນແຫຼະ ຍ່າງໄປເຮືອນຄົວ ໄປ ອ້າຍບ່າວຕູນເພິ່ນ. ໄປພີ່ນ້ອງ ນຳໄປ ໃຫ້ນ້ອງບອງນຳໜ້າ. ຕະເຕເອົາໄວ້ກວ່າ ເວີຍ. ໄປພີ່ນ້ອງເອີຍ ສະບາຍດີເດີແມ່ເດີ. ກາເຟຕາກແຫ້ງພີ່ນ້ອງ. ນ້ອງບອງເພິ່ນຍ່າງໄວເດ້ ຖະໜັດການຍ່າງນະນ້ອງບອງ. ໄປພີ່ນ້ອງ. ໂອ້ ອາກາດພີ່ນ້ອງເອີຍ ແດດອີ່ຫຼີມື້ນີ້. ອ່ະ ພີ່ນ້ອງເອີຍ ຊິຮອດແລ້ວ. ຄິດວ່າຊິກິນຢູ່ພຸ້ນບໍ່? ກິນຢູ່ນີ້ເນາະ. ກິນຢູ່ໃສ? ພຸ້ນແຫຼະ ທາງອ້າຍເພິ່ນ. ອ້າຍເພິ່ນເຂົ້າມາ ພີ່ນ້ອງເອີຍ. ມາເດີ. ມາຮອດພີ່ນ້ອງ ແລ້ວ. ໂດຍ. ຊິກິນຢູ່ໃສ? ລົດບ່າວຕຽງ. ລົດ ແມ່ນລົດອ້າຍບ່າວຕຽງເພິ່ນມາ. ພີ່ນ້ອງ ອ່ະ ສະບາຍດີອ້າຍ. ເຈົ້າຜົວ. ໂດຍ ສະບາຍດີເດີ. ເຂົ້າແລ້ວບໍ່? ກິນແລ້ວເຂົ້າ. ໂອ້ ບໍ່ກິນກໍໄປກິນເພີ. ອ້າຍບ່າວຕຽງເພິ່ນເຂົ້າມາພີ່ນ້ອງເອີຍ. ມີແຕ່ເທົ່ານີ້. ບໍ່ຮູ້. ໂອເລເອົາມາ. ມາ ລົງມາ ລົງມາ ລົງມາ. ກິນສົ້ມ ກິນສົ້ມອ້າຍ. ກຳລັງມາເດ້ລົດນີ້. ມາແລ້ວບໍ່? ຍັງ ຮະ? ຍັງ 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 ຍັງບໍ່ທັນມາ. ມາ ມາ ຍັງ ສາມຄັນ. ອ້າຍບ່າວຕູນເພິ່ນ ສາມຄັນ ຕຽງເພິ່ນ ນະ. ຕຽງກຳລັງເດີນທາງມາ ກຳລັງມາຮອດພີ່ນ້ອງ. ມັນໄປເຖິງເຂົາມີ ອ້າວ ກໍຈະຖ່າຍ. ໂຊກັບ ໄປ ກິນຢູ່ໃສ? ກິນຢູ່ໃສນີ້? ຮ້ອນແດດໄດ໋ນີ້. ໄປນ້ອງບອງ ຢູ່ຮົ່ມ. ນີ້ເດ້ ຢູ່ນີ້ເດ້. ໃຫ້ໃຜ? ໄປແລ້ວ ໄປເລີຍ ພາກັນໄປເລີຍ. ຊີມກ່ອນ. ແບ່ງ ຈັບກັນ ຊິຊີມກ່ອນ. ແນວໃດກໍແຊບນະ ຂະໜົມບອງຕຳ ຕຳນຳ. ເບິ່ງກໍນ້ຳລາຍໄຫຼແລ້ວເນາະ. ຫວານ ຍົກໂປ້. ເຜັດ ເອົາເດີ ກິນສົ້ມ. ຕຳເຜັດບໍ່? ຫືມ? ຕຳເຜັດບໍ່? ທຳມະດາ. ຕຳເຜັດ ຫຼື ຕຳກ້ວຍ? ນີ້ແຫຼະ ຕຳໝາກຊອງ. ໄດ້ກິນຢູ່ບໍ່ເຈົ້າ? ຮະ? ບໍ່. ເອົາ ຊີມຢູ່ບໍ່? ຊີມ ຊີມເອງ. ບໍ່ກິນ. ບໍ່ກິນ. ເປັນຫຍັງ? ລອງ ລອງກິນເບິ່ງ. ວ່າເຈົ້າຂອງບໍ່ກິນ ໃສ່ຢາເບື່ອເຈົ້າ ໃສ່ເຮົາອັກລາກຢູ່ນີ້. ແລ້ວເດ້ເຮົາເດ້ ກິນສົ້ມ. ໂອ້ຍ ໄວນະ. ສົ້ມ ສົ້ມນັ້ນໄດ໋ ໝາກກ້ວຍ. ມີແຈ່ວບໍ່? ເຮັດຫຍັງ? ແຈ່ວມີບໍ່? ບໍ່. ຊື້ໝາກມ່ວງມາ. ຊິຊື້ໝາກມ່ວງ. ເຜັດບໍ່? ຄືບໍ່ເຜັດ? ເຜັດ. ບໍ່ເຜັດບໍ່ນີ້? ບໍ່. ບໍ່. ເຜັດແຮງ. ນ້ອງກິນຄືບໍ່ເຜັດ. ນ້ອງເມກ ກິນສົ້ມ. ແຈ່ວບໍ່ມີດອກ ແຈ່ວ ມາຕຳເອົາ ຕຳໝ້ຽງມັນຕົ້ນ ບໍ່ແມ່ນໝ້ຽງອັນນະ ເອົາເລີຍ ມາເລີຍ ໝ້ຽງໂທດ ເບິ່ງໜຶ່ງ ຈັບເບິ່ງໜຶ່ງ ຫາຫຍັງກິນ ຫາກະໂປກບໍ່ ຈັບເບິ່ງໜຶ່ງ ໜ້າຕາ ໝ້ຽງໝາກກ້ວຍພີ່ນ້ອງ. ອາຍະ ອັນນັ້ນເນາະ ວາງແລ້ວບໍ່? ມາແລ້ວບໍ່? ພີ່ນ້ອງເອີຍ ເອົາເລີຍ ເອົາເລີຍ ມາ ໄມ່ໄຫວ ອ້າຍຊາຍບໍ່ກິນບໍ່? ມາເດີ ມາຊິຈັບກ້ອງໃຫ້ ໝ້ຽງ ໝ້ຽງໝາກກ້ວຍ ມາຊິຈັບກ້ອງໃຫ້ ເອົາໃໝ່ ໂອ້ຍ ໄປໃຫ້ບູໂປ້ໄປຈັບກ້ອງ ມາແລ້ວບໍ່? ໄປ ມາແລ້ວ ເພິ່ນມາແລ້ວ. ຊີມເບິ່ງ ບ່າວມິກສະບາຍດີເດີ ໂອ້ຍ ສະບາຍດີເດີ ບ່າວສາ ກິນຕົວນີ້ຊິເຫັນໃບ ມັນບໍ່ມີເຫຣີ? ດິນແຖວບ້ານອ້າຍນີ້ ແບບນີ້ໂລດ ແຕ່ຈັ່ງຮູ້ວ່າດິນບ້ານອ້າຍເປັນ ຄັກເນາະ ແນວນີ້ ປູກຫຍັງບໍ່ເກີດຫັ້ນ ບໍ່ມີງາມ ຂີ້ຫຼີຂີ້ຫຼີຢູ່ຫັ້ນນະ ເຜັດແຮງ ບອຍ ມາແລ້ວ ບອງຕຳ ແຕ່ນ້ອງບອງບໍ່ກິນ ໄປ ພໍດັນໃຫ້ຢູ່ຕົວະ ໂດຍ ພໍດັນໃຫ້ຢູ່ຕົວະ ຢຸດບໍ່? ເຕັມຢູ່ ແຕ່ວ່າ ອ້າວ ວ່າງນັ້ນແຫຼະ ເຕັມເລີຍ ມັນຕ້ອງເຕັມກວ່ານີ້ ເຮັດລົດແມັກໂຄນ້ອຍນະ ແມັກໂຄນ້ອຍມັນບໍ່ໄດ້ເດ້ ມັນລວມກັນບໍ່ໄດ້. ກຳລັງເຂົ້າມາ ໄປເລີຍ ໄປເລີຍ ໂອ້ຍ ຕາລົດໄປເລີຍ ຕຳທາງຫຼັງເດ້ ຕາລົດ ຕາລົດເດີ ຕາລົດໄປແລ້ວ. ຕອກດິນ ດິນຫຼາຍພີ່ນ້ອງເອີຍ. ພີ່ນ້ອງເອີຍ ກໍຊິໄດ້ຈົບຄລິບພຽງແຕ່ສ່ຳນີ້ລະເດີພີ່ນ້ອງເອີຍ. ກ່ອນອື່ນກໍຂອບມົກຂອບໃຈ FC ຝັ່ງລາວຝັ່ງໄທເດີ ທີ່ເຂົ້າມາສູ່ຊ່ອງບ່າວມິກ ກະໄວ້ພົບກັນໃໝ່ຄລິບໜ້າພີ່ນ້ອງ. ຄລິບນີ້ກະຊິຂໍຈົບພຽງແຕ່ສ່ຳນີ້ ໄວ້ຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ.